ຊ່ຳໃດກໍຍັງບໍ່ເອົານະ. ໂດຍ ຊິມີລົດຂີ່ມີຫຍັງໃຫ້ເຈົ້າຢູ່ໃນເຮືອນນີ້ ໃຫ້ເຈົ້າມາສູ່ຂ້ອຍຍັງໄປບໍ່ໄດ້. ເຫັນຈາກແຕ່ເຮົາບໍ່ມີຫຍັງຢູ່ນີ້ ຈຳເປັນແລ້ວ. ໂດຍ ນີ້ຮົ້ວສວນປວນປ່າ ງົວຄວາຍເຮົາກໍມີຢູ່. ໂອ້ ເຮົາກໍປະບໍ່ໄດ້ແຫຼະ ລາຄາຫຼາຍລ້ານບາດ ບໍ່ແມ່ນວ່າຫຼາຍລ້ານກີບແມ່ນບໍ່ແຫຼະ? ໂດຍ ຊິເວົ້າອັນນັ້ນໄປຊັ້ນ ຄືເຮືອນນີ້ກໍບໍ່ວ່າດອກຫຼາຍແທ້ ຄັນຈະຂາຍຫວ່າງແສນໜຶ່ງໄດ້ໄດ໋ນີ້. ໂດຍ ແສນບາດນັ້ນ. ນັ້ນດອກ ບໍ່ ພໍ່ໃຫຍ່ບໍ່ໄດ້ຕິດຕໍ່ຜູ້ສາວທາງໃດແລ້ວບໍ່ຊຸມື້ນີ້? ບໍ່ແລ້ວ ຊິໄປຕິດຕໍ່ໃຜ? ຂ້ອຍບໍ່ໄດ້ໄປໃສ. ຢ້ານວ່າຜູ້ສາວໂທມາຄືຕະກີ້. ບໍ່ ຢ່າແລ້ວບໍ່? ບໍ່ ບໍ່ ບໍ່ມີໃຜໂທມາ. ມັນກໍບໍ່ນັ້ນແຫຼະ ຂ້ອຍກໍບໍ່ຮັບມັນຊ້ຳ. ບໍ່ ຍັງຊິໄປເບິ່ງແຕ່ວ່າເຈົ້າເວົ້າອັນນີ້ແຫຼະ ຄັນວ່າມັນເວົ້າອີ່ຫຼີນະ ຢ້ານມັນເວົ້າຫຼິ້ນ. ອໍ ດີແລ້ວ ມັນໃຫ້ໄປຫຼິ້ນຢູ່. ຈະວ່າໄປຫຼິ້ນກໍໄປແລ້ວ ມັນບໍ່ຖືກມົກຖືກໃຈ ເພິ່ນກໍບໍ່ຖືກໂຕ ໂຕກໍບໍ່ຖືກເພິ່ນ ມັນກໍໄປຄົນ ເນາະ ທີບແລ້ວບໍ່. ຫາກຄົນກໍຊິໜຸ່ມກວ່າແມ່ໃຫຍ່ໂຮມໄດ໋. ຄົນກໍຢູ່ລຸ້ນດຽວກັບສາວສັນນີ້ແຫຼະ. ຫາກລາວບໍ່ໃຫຍ່ເຖິງສາວສັນ ລາວຄົນຕົວນ້ອຍນັ້ນໜຶ່ງ. ຄົນຫາ ຈັ່ງວ່າຊິໄປເບິ່ງຢູ່ ມື້ໃດມື້ໜຶ່ງຊິໂທຫາເຈົ້າດອກ ມື້ໃດຂ້ອຍໄປນະ. ລາວວ່າ ມື້ວານນີ້ເຮົາຕົວະລາວ ລາວໄປຫຼິ້ນຢູ່ເຮືອນນ້ອງລາວ ເຮືອນເອື້ອຍລາວ ເຮົາວ່າ ມາເທີນວ່າ ເຮົາເອົາຜູ້ບ່າວມາຫາ ໃສວ່າມາແລ້ວບໍ່ ເພິ່ນວ່າ ເຮົາຕົວະ. ມາອີ່ຫຼີບໍ່? ແທ້ຈິງເຮົາຕົວະເພິ່ນ ຍັງ ເຮົາວ່າເມືອເຮືອນກ່ອນ ເຮົາວ່າ. ພັງວອນບໍ່ໄດ້ໂທຫາຜູ້ສາວທາງໃດສະເໝີ ຢ່າເນາະ ຢູ່ ຢ່າ ໂດຍ ຄັນວ່າເວົ້າຕົກລົງກັນອີ່ຫຼີນັ້ນ ເຮົາຊິໄປໄຫວ້ໄປຂໍຈຸກເທື່ອໃດເຮົານະ. ໂດຍ ເຮົາມັນບໍ່ແມ່ນຫຍັງດອກ ມັນຍາກນຳມັນຜູ້ອຸປະຖຳນີ້ແຫຼະ ຜູ້ຢູ່. ໂດຍ ຍອມແຕ່ລາວກໍບໍ່ມີຄົນຄືກັນນີ້ລະວ່າ ສູ່ລະໄປທ່ຽວໄປທ່ຽວມາ. ຄັນວ່າ ລາວບັດຂາດຄົນ ຢູ່ພຸ້ນກໍມາບໍ່ໄດ້ ຢູ່ພີ້ໄປບໍ່ໄດ້ ແລ້ວກໍເລີກກັນຄືເກົ່າ ທ່ຽວໄປທ່ຽວມາ. ທ່ຽວໄປທ່ຽວມາກໍທ່ຽວໄປນອນບໍ່ໄດ້ ເຮົານີ້ປະບໍ່ໄດ້ໂລດແຫຼະນີ້. ອັນນັ້ນຍັງວ່າມັນຢູ່ໃນບ້ານ ຍັງວ່າປະມາກໍ ເນາະ ໃຫ້ນ້ອງຢູ່ເບິ່ງໃຫ້ ໃຜຊິເບິ່ງໝູໝາ ເຮົານີ້ໃຜຊິມາເບິ່ງ? ໂອ້ຍ ບໍ່ໄດ້ ຄັນວ່າອັນທີ່ບໍ່ໃຫ້ແຕ່ງເຮົາກໍເອົາບໍ່ໄດ້ ເນາະ. ບໍ່ເວົ້າແຕ່ວ່າໃຫ້ແຕ່ງນະ ຄັນວ່າເຈົ້າບໍ່ໄດ້ໃຫ້ເມືອໃດ ມາຢູ່ນະ ມາແລ້ວທ່ຽວມາແລ້ວນອນ ຈັກແລ້ວ ຄັນລາວມານອນພີ້ລະເມືອເນາະ ຄັນເຮົາໄປນອນພຸ້ນນອນບໍ່ໄດ້ເນາະພໍ່ໃຫຍ່ ນອນບໍ່ໄດ້. ຄັນລາວມາພີ້ຄືເນາະ ສອງສາມມື້ເມືອເນາະ. ລາວເມືອຈອບເບິ່ງ ເຮືອນແລ້ວກໍມາເນາະ ແບບຊີ້ເນາະ. ໄດ້ແນວນັ້ນນະ ຄັນວ່າຊິມາບໍ່ເມືອ ບໍ່ອັນນັ້ນ ໂອ້ຍ ບໍ່ມາ ບໍ່ໄປຊ້ຳ. ໂດຍ ເວົ້າຊື່ນີ້ໃດ ມີຜູ້ໃດ ແຕ່ຊິຊ່ຳໃດກໍຍັງບໍ່ເອົານະ. ໂດຍ ຊິມີລົດຂີ່ມີຫຍັງໃຫ້ເຈົ້າຢູ່ໃນເຮືອນນີ້ ໃຫ້ເຈົ້າມາສູ່ຂ້ອຍຍັງໄປບໍ່ໄດ້. ເຫັນຈາກແຕ່ເຮົາບໍ່ມີຫຍັງຢູ່ນີ້ ຈຳເປັນແລ້ວ. ໂດຍ ນີ້ຮົ້ວສວນປວນປ່າ ງົວຄວາຍເຮົາກໍມີຢູ່. ໂອ້ ເຮົາກໍປະບໍ່ໄດ້ແຫຼະ ລາຄາຫຼາຍລ້ານບາດ ບໍ່ແມ່ນວ່າຫຼາຍລ້ານກີບແມ່ນບໍ່ແຫຼະ? ໂດຍ ຊິເວົ້າອັນນັ້ນໄປຊັ້ນ ຄືເຮືອນນີ້ກໍບໍ່ວ່າດອກຫຼາຍແທ້ ຄັນຈະຂາຍຫວ່າງແສນໜຶ່ງໄດ້ໄດ໋ນີ້. ໂດຍ ແສນບາດນັ້ນ ໄດ້ແລ້ວ ຄືກັບອັນເຄື່ອງອັນນີ້ແຫຼະ ເຄື່ອງອຸປະກອນ ເຄື່ອງຢູ່ ເຄື່ອງ ເຄື່ອງຢູ່ເຕັມເຮືອນເນາະ. ຂາດບໍ່ນອນໝອນບົນຫົວນີ້ ເຮົາວ່າເຮືອນຊັ້ນໃດຊັ້ນໜຶ່ງບໍ່ຊ່ຳເຮືອນເຮົາ ບໍ່ມີດອກ. ເຮົາວ່າໄດ້ອັນ ເຮືອນເຮົາແຮງບໍ່ມີໃຜເຮັດ ແຮງບໍ່ມີ ເປັນອັນເຊື້ອຊາດ ບໍ່ມີຜູ້ຍິງ ເດືອນ 4 ແມ່ນບໍ່ ໄດ້ 10 ເຄືອນີ້ ເດືອນ 6 ອອກມາໃໝ່ນີ້ໄດ້ສາມແລ້ວນີ້. ໂດຍ ເດືອນ 6 ນີ້ ຊຸມນີ້ແມ່ນເດືອນ 6 ເບິດເລີຍນີ້ ອອກມານີ້ ໜຶ່ງ ສອງ ສາມ ອັນນີ້ ສາມເຄືອນີ້. ໂດຍ ເດືອນ 6 ນີ້ອອກໃໝ່ບໍ່ທັນໄດ້ ທັນຮອດເພັງຊ້ຳນີ້ ໄດ້ສາມເຄືອແຫຼະ ເຊື້ອນະ. ນັ້ນແຫຼະ ອັນຜູ້ລາງຄົນເອົາມາເຮັດຫຍັງ ເອົາ ບໍ່ມາໄດ້ໝູ່ສົມບັດສົມມາເນາະ ເງິນກໍເສຍແຫຼະ ເຄືອໜຶ່ງ 3-4 ແສນ ເຂົາໃຫ້ມາເນາະ ເຄືອລະ 5 ແສນກໍມີ ລູກກໍເອົາມາແລ້ວ ຮີດເຮົາ. ໜູບໍ່ກັດບໍ່ ພະຍາງຽບບໍ່ກາງຄືນໜູ? ບໍ່ມີໃດ ບໍ່ມີໜູ ກໍມີໜູເບິດແລ້ວ ມີແມວເນາະ ແມວມັນສາມສີ່ໂຕພຸ້ນ ບໍ່ມີໜູນະ ໂດຍ ແລ້ວໂລດ ບໍ່ມີ. ຟັງເບິ່ງນີ້ແຫຼະ ຫັກບໍ່ເຜົາ ບໍ່ເຜົາຫວ່ານເດນີ້ນະ ມັນແຮນຊະກ່ອນ. ຄັນຊິຫວ່ານເດນີ້ນະ ມັນກໍ ມັນຫົວປີໂພດ. ແມ່ນ ມັນໄຖຫຸດຖົມໄປກ່ອນພໍ່ໃຫຍ່. ຮະ? ໄຖຫຸດກົບໄປກ່ອນໃຫ້ມັນຕາຍຫຍ້າ. ໃນໃສ? ໄຖຫຸດກ່ອນໃຫ້ມັນກົບຫຍ້າຕາຍ ຄັນເຈົ້າຊິຫວ່ານນານີ້ນະ. ໄຖຫຸດກ່ອນ. ເປັນໃດພໍ່ໃຫຍ່ພາຍບໍ່ໄດ້ໂທມາ ເຈົ້າບໍ່ໄດ້ໂທໄປບໍ່? ບໍ່ ມັນກໍບໍ່ໂທມາ ຂ້ອຍໂທໄປລາງເທື່ອມັນກໍບໍ່ຮັບ. ຂ້ອຍໂທໄປກໍບໍ່ຮັບເດ້. ບໍ່ຮັບ. ຈັກເພິ່ນຮ້າຍຫຍັງ ໂທໄປບໍ່ຮັບສາຍ. ບໍ່ແມ່ນຮ້າຍດອກ ບໍ່ໄດ້ວົນວາຍນຳໂທລະສັບນະ ປະມ້ຽນ. ຄືຂ້ອຍນີ້ຢູ່ໃນນີ້ ໝູ່ໂທມາຕະເລີດ ບໍ່ຮອດສອງບາດ ອາໂລ ອາໂລໄດ້ຂ້ອຍນະ. ອັນນັ້ນມີໂທລະສັບເຄື່ອງດຽວກໍບໍ່ໄດ້ພົກໄປເນາະ. ຈັກໃຊ້ໂທລະສັບແບບໃດ ແຕ່ມັນຂາດອັນ ບໍ່ໄດ້ອັນເຕີມເງິນນີ້ ຂ້ອຍກໍຍັງໂທເອົາໂລດ ເຫັນບໍ່? ຄືນີ້ເລີຍນີ້ ຂ້ອຍບອກເຈົ້າ ເອົາ ຊື້ບັດໃໝ່ເດີ ບໍ່ໄດ້ຂ້ອຍນະ ມັນຂາດບໍ່ໄດ້. ມີເດ້ຄົນຊິມາທ່ຽງຂ້ອຍໄດ້ມື້ນີ້ໄດ໋ ຫາກຂ້ອຍວ່າມາຫາ ໄປຫາເຈົ້າ ຈະໄປ ເຂົາຊິມາຫຍັງ? ເຂົາຈະມາຫາໜໍ່ໄມ້ແກງແໜງມັນນະ. ຜູ້ສາວບໍ່? ບໍ່ແມ່ນ ຜູ້ສາວກໍແມ່ນ ເຂົາບໍ່ໄດ້ມີຜົວ ແມ່ຮ້າງແມ່ໝ້າຍ. ບໍ່ແມ່ນຊຸມຊາວຊັ້ນບໍ່? ບໍ່ ຄົນໃນບ້ານເຮົາເອງ. ລອງຫາຊິໂທໄປເບິ່ງ ຄັນ ແນ່ ຄັນວ່າມີແນວນັ້ນນັ້ນ ມື້ໃດຂ້ອຍໄປແລ້ວກໍບໍ່ເອົາແນວອື່ນເດີ ເອົາໜໍ່ໄມ້ເດີ ແກງເດີ ຄັນຂ້ອຍໄປຫາເຈົ້ານັ້ນນະ ໄປແກງຫັ້ນນະ. ແກງຢູ່ເຮືອນເຈົ້ານະ. ຝົນຕົກແລ້ວແໜງອອກແລ້ວ. ເອົາລາວມາແກງຢູ່ຫັ້ນໄດ້ບໍ່ເນາະ? ໄດ້ ເຂົາຈະມາ ໄດ້ແລ້ວ ເອົາລາວມາແກງຢູ່ເຮືອນເຈົ້າ ມາລົມກັນຢູ່ຫັ້ນເລີຍ. ເຂົາມາແລ້ວ ເຂົາໄປຫຼັກ 3 ຕອນນີ້ໄປຊື້ນ້ຳມັນ ໄຖນາ. ຄືຍັງບໍ່ມາ ເຂົາວ່ານະ ຕົກໄງ. ເອົາແລ້ວ ສາວສັນງຽບເລີຍເດີ ງຽບຄັກ. ບໍ່ງຽບປານໃດ ອັນ ແບບໃດ? ບາດນີ້ແຫຼະ ຕິດຕໍ່ອັນຜູ້ບ່າວອັນຢູ່ອຸບົນແມ່ນບໍ່? ຕິດຕໍ່ເວົ້າແລ້ວຊິມາຂໍມາໄຫວ້ແລ້ວ ບາດນີ້ເມຍມັນພັດໂທມາດ່າຫົວບາດນີ້ ໝໍນັ້ນນະ. ໂດຍ ໂດຍ ໂດຍ. ບ່າວຈະນະນີ້ແຫຼະບອກຂ້ອຍນີ້. ໂດຍ. ຜິດຫວັງແລ້ວ ຊາວສັນນະ. ໂອ້ຍ ຂ້ອຍຈົນນົບແລ້ວ ໂອ້ຍ ສາທຸ ຂ້ອຍວ່າ. ລົມຖືກຜົວເຂົາຕິ? ເນາະ ຖືກຜົວເຂົາ ມັນມັກແນວນັ້ນ. ເມຍເຂົາໂທມາດ່າ ໂອ້ ປາໂທ ມິດງຽບປານຫຍັງ ຕາໜ້າແລ້ວລາວເວົ້າ ທຸກຄົນເອີຍ ວ່າຊັ້ນ ຊາວສັນຕົກສະເຕດແລ້ວ ວ່າຊັ້ນ ເປັນໃດ ວ່ານັ້ນ ເວົ້ານັ້ນ ອ້າວ ຜົວເຂົາວ່າຊິມາຂໍ ບັດເມຍເຂົາໂທມາດ່າ ໂອ້ຍ ຂ້ອຍສາທຸ ຂ້ອຍວ່າ ຢ້ານມັນບໍ່ເປັນແນວນັ້ນຊິຕາຍແລ້ວ. ຢາກໄດ້ອັນຄຳມັນກິໂລໜຶ່ງບາດນີ້ນະ ຢາກໄດ້ອັນ 2 ບາດນະ ຢາກໄດ້ ຢ້ານໄດ້ກິໂລໜຶ່ງບາດນີ້ກັບຜົວເຂົານະ ຂອງເຂົາມັນຊິຊື້ມາໃຫ້ເດ້. ໄດ້ແລ້ວບາດນີ້ ພໍດີເຊັ່ນຊ່ຳແຂນນີ້ແຫຼະ ແຂນຊາວສັນ. ຢ້ານຄໍຫັກເດ້ຕິ? ລະອາຍເດ້ ຊາວສັນເອີຍ ອາຍເຈົ້າເດ້. ຢ້ານຄໍຫັກເດ້ຕິ? ເຈົ້າຫັກໄດ້ເດີ ເຈົ້າຊິໄປແຂນໃຫຍ່ຫຼາຍໃດ໋. ຢ້ານບໍ່ແມ່ນຄຳໂຕນັ້ນນະ ຢ້ານມັນໂຕນັ້ນນັ້ນ ອັນຊ່ຳແຂນນັ້ນ ມັກໂຕນັ້ນຫັ້ນ. ອ້າວ ຕົວເອງ ຄັນບໍ່ແມ່ນເວົ້ານັ້ນ ເວົ້າລອງເບິ່ງເນາະ ຢາກເບິ່ງ ໂດຍ ຫຼິ້ນກັນມາກໍໄດ້ຫຼາຍປີແລ້ວ ຊັ້ນ ດຽວນີ້ນັ້ນ ຂ້ອຍຊິໄປຂໍເຈົ້າໄດ໋ ມາໂລດ. ເວົ້າຫາ ເວົ້າແບບ ເວົ້າຫຼິ້ນຊື່ໆວ່າ ເວົ້າຫຼິ້ນຊື່ໆ ເວົ້າລອງເບິ່ງວ່າ ຢາກລອງເບິ່ງໃຈນະ ມັນຊິເປັນແນວໃດ ມາໂລດ ເພິ່ນວ່າ. ໂດຍ ໂດຍ. ຄ່າສິນສອດເທົ່າໃດ ຊັ້ນ ເຮົາກໍບໍ່ມີໄດ໋ ບໍ່ມີກໍຊ່ຳນັ້ນແຫຼະເອົາ. ຊ່ຳໃດ? ຂອງແນວໝູ່ບໍ່ມັກເຮົາເນາະ. ເພິ່ນເວົ້າຊ່ຳໃດ? 50 ລ້ານບໍ່? 50 ລ້ານ ຄຳ 2 ບາດ. ໂອ້ ງົວສອງໂຕ ມາໂລດ ຄຳ 2 ບາດກໍທອດເບິດ 50 ລ້ານທອດເບິດ ງົວສອງໂຕນັ້ນ ບໍ່ໄດ້ຄ້າງເລີຍ ກິນໂຕໜຶ່ງ ປະແມ່ໂຕໜຶ່ງ ປະແມ່ໂຕງົວ. ຖ້າເອົາວ່າ ຈັກສອງມື້ເດີວ່າຊິໄປຂໍ. ເຈົ້າເວົ້າວ່າ ເຈົ້າວ່າຊິເພິ່ນຫາ ຈັກສອງມື້ວ່າ ແລ້ວເພິ່ນວ່າຈັ່ງໃດ? ມາເຂົ້າເມນທ່ານີ້ເດີວ່າ. ກໍແຕ່ພຸ້ນແລ້ວ ຂ້ອຍກໍເລີຍຢ່າເທົ່າດຽວນີ້ແຫຼະ. ໂທໄປພະຍາ ບໍ່ແມ່ນໝູ່ມັກໂຕ ຄົນມັກຄົນນັ້ນ ບໍ່ຫາແຕ່ເງິນດອກ ບໍ່ໄດ້ຍິນບໍ່ບັກອັນນັ້ນຮ້ອງເພງ. ມັນກໍຮ້ອງເພງ ມັນເວົ້າຖືກ ບໍ່ໄດ້ແຕ່ງພໍແດງ ຢູ່ນຳກັນຄົນຈົນຄັງວ່ຳ ມັນວ່າ ແມ່ນຄວາມມັນ ໝໍນັ້ນຮ້ອງເພງ ອັນນີ້ນັ້ນ ຊິແຕ່ງ 100 ລ້ານສອງ ຫັ້ນເດ້ ຂ້ອຍໄປແຕ່ງຢູ່ບ້ານກັງຫັ້ນເດ້ ເທົ່າໃດ ມັນກໍຢູ່ ຂ້ອຍບໍ່ໄດ້ເວົ້າຫຍັງ ມັນລັກເມືອໂລດ. ແຕ່ງຊ່ຳໃດກໍບໍ່ຢູ່ນະ ສອງຊ່ຳໃດກໍບໍ່ຢູ່ດອກ ເຂົາເຈົ້າເຂົາບໍ່ຢູ່ເນາະ ແນວເຂົາບໍ່ຢາກຢູ່ແຫຼະ ຂ້ອຍຈັ່ງວ່າຢ່າບາດນີ້ນັ້ນ ຢ່າເນາະ ຫາເອົາພໍ່ໃຫຍ່ໜ້ອຍ ຫາເອົາຜູ້ໃຫຍ່ໄດ້ບັດນີ້ ບໍ່ເອົາເດັກນ້ອຍ ພໍ່ໃຫຍ່ເອີຍ ເອົາຜູ້ໃຫຍ່ອີກບັດນີ້. ແຕ່ວ່າພໍ່ມັນຊິມາເຄນໃຫ້ 40 50 ຄືກັນກັບອັນເຄນຕົ້ນໃຫ້ອັນຍາຄູນີ້ ຂ້ອຍກໍຍັງບໍ່ເອົາບາດນີ້ນະ. ໂດຍໆ ຂ້ອຍເບື່ອມັນແລ້ວ. ເບື່ອຄັກແລ້ວບໍ່ຜູ້ຍິງເນາະ. ຄືຂ້ອຍເບື່ອຄັກ ອີ່ຫຼີໃດ໋ ບໍ່ໜອມ. ເບື່ອແລ້ວວ່າຈະໄປແລ້ວແບບນີ້ເນາະ ເສຍເງິນແລ້ວກໍໄປ. ສຽເງິນ ເອົາບໍ່ໄດ້ກໍມີແຕ່ຄົນຂີ້ຕົວະ ໂອ້ຍ ເສຍເງິນ ເງິນເສຍເມຍໄດ້ ໄດ້ແລະໄດ້ຊ່ຳເຂົາ ແປວ່າຄັນຊິເວົ້າອັນຂອງກິນກໍກິນບໍ່ທັນເທົ່າເຄິ່ງຊ່ຳນະ. ໂດຍ ໂດຍ ໂດຍ. ເນົ່ານີ້ ເນົ່າຖິ້ມແຫຼະ ເຈົ້າບໍ່ເສຍໄດ້ຊັ້ນ. ໂອ້ ໂດຍ ໂດຍ ຢ່າ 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 ເຊົາ ເຊົາ ມີເງິນກໍມ້ຽນເຮັດແນວໃໝ່ຊະດີກວ່າ. ພັກກ່ອນເນາະ. ຄັນຢາກແຮງອີ່ຫຼີ ຢາກຕົວນັ້ນກໍແລ່ນໄປຫັ້ນ ຊິຕາຍອຶດພຽງໃນເຊໂນນີ້ 200,000 ກີບ ກໍບໍ່ໄດ້ຕາຍທຸກ. ໂທຫາໂດ ໂຕຊ່ຳແຜ່ນແປ້ນໜ້າຊາວນີ້ກໍໄດ້ ມັກຊ່ຳສອງນິ້ວນີ້ກໍໄດ້ ຕາຍທຸກຜູ້ຊັງ ມາແຕ່ພຸ້ນ ເມືອງນອກພຸ້ນກໍມີ. ມັກນ້ອຍໆກໍໄດ້ວະ. ມັກນ້ອຍໆໃຫຍ່ໆມີເບິດ ບໍ່ຊິຊົນພຽງ ເຮົາຢາກເອົາມາໃຫ້ມັນເປັນດັ້ງເປັນເດີມ ເປັນ ມາເບິ່ງແຍງກັນ ມາເບິ່ງແຍງແຄງຂອບກັນ ດູແລກັນເນາະ ເວລາເຈັບ ເວລາເປັນ ຊິແຕ່ງເອົາກໍແຕ່ງເອົາດ້ວຍໂຕນັ້ນແຫຼະ. ໂດຍ ບໍ່ແມ່ນວ່າແຕ່ງຢາກມາເຮັດດ້ວຍອັນນັ້ນມັນດອກ ເວົ້າຊື່ໆແຫຼະອ້າຍນ້ອງເອີຍ. ມາເບິ່ງແຍງກັນ ບໍ່ແມ່ນວ່າຫາເດັກນ້ອຍ ກໍຫາຢູ່ເດັກນ້ອຍກໍດີ ສ່ວນຫຼາຍຜູ້ຊາຍນີ້ມັນກໍຫາເດັກນ້ອຍແຫຼະ ຫຼາຍໄດ໋. ແມ່ນ ບໍ່ແມ່ນວ່າແຕ່ເຮົາດອກ ແຕ່ລະຄົນນີ້ມັນຕ້ອງຫາໂລດ ຫາເດັກນ້ອຍນະ. ແມ່ນ. ຊິເວົ້າອຳຫອມໄປສັງ ຄືກັນກັບເຖົ້າມາແຕ່ອາເມລິກາແຫຼະ ລາວອາຍຸ 18 ປີ ບໍ່ແມ່ນລາວເອົາອັນນັ້ນ ແລ້ວລາວກໍຢາກເອົາເປັນເຮືອນດັ້ງເປັນເດີມ ເປັນເຮືອນເປັນຊານຢູ່ນີ້ແຫຼະ ລາວກໍຈັ່ງເສຍເງິນ 30-40 ອັນພັນຫຼຽນ ບໍ່ແມ່ນວ່າເງິນຫຼຽນນັ້ນລາວອັນໄປເຮັດເອົາເອງລາວໄດ້ເດ້ ລາວອອກເຫື່ອເທແຮງ ບໍ່ແມ່ນງ່າຍເດ້ ເຫື່ອອອກ ລາວຫາໄວ້ແຕ່ ຈົນຢາກຕາຍ ລາວລອດຕາຍໄປແລ້ວ ລາວຈັ່ງໄດ້ມາແຕ່ງໂຕຫັ້ນ ກໍຄິດເບິ່ງຫັ້ນແຫຼະ ອັນພໍ່ກັບແມ່ນັ້ນກໍບໍ່ຄິດຄືກັນເດ້ນີ້ ເອົາອາຍຸ 22 ປີປະ ມາເອົາ 18 ປີກໍປະ ຊິເອົາອີກບັດນີ້ 18 ປີ ດຽວນີ້ນັ້ນ ຊື້ຕຽງຊື້ຫຍັງເມືອແຫຼະ. ເຈົ້າວ່າຜູ້ລາງຄົນກໍອີ່ຕົນລາວ ໂອ້ຍ ຕູ້ເອີຍ ຢ່າຊາ ລາວວ່າບໍ່ຢ່າ ລາວວ່າ ລາວບໍ່ຢ່າ ລາວວ່າຊິເອົາ ເຮັດຈັ່ງໃດ ລາວບໍ່ຢ່າ ລາວ ຄົນຢາກໄດ້ເນາະ. ລາງຄົນນັ້ນເວົ້າວ່າລາວນະຄົນບໍ່ເຕັມ ມັນບໍ່ແມ່ນລາວບໍ່ເຕັມ ມັນເຫຼືອ ຄົນເຫຼືອ ແມ່ນ ຄົນເຫຼືອຮ້ອຍ ໃຈລາວນັ້ນ ເກີດເປັນຄົນສັດດຽວ ເວົ້າງ່າຍໆເນາະ ໃຫຍ່ ມັນຈະເອົາ ໄດ້ເນາະ ຄືເຮົານີ້ແຫຼະ ເອົາແລ້ວ ບໍ່ແມ່ນເຮົາປະເມຍ ມີແຕ່ເມຍປະເຮົາ. ໂດຍ ໆ ຜູ້ລາງຄົນ ໂອ້ຍ ມັນບໍ່ດີ ເຂົາຈັ່ງປະ ມັນບໍ່ແມ່ນ ຄັນເຮົາບໍ່ດີ ເຕະຕີດ່າ ປ້ອຍຫ້າດ່າຝູງກັບເມຍນັ້ນ ໂດຍໆ ບໍ່ ມັນເປັນຫຍັງມັນບໍ່ເອົາພໍ່ມັນມາໃໝ່? ໂດຍໆ ຄັນວ່າບໍ່ ແມ່ນບໍ່ ຄືເພິ່ນເວົ້າຫັ້ນແຫຼະ ປຸກເຮືອນໃສ່ຫີນລາດ ອັນ ຜູກຄວາຍໃສ່ຫີນລາດ ປູຊາດໃສ່ຫີນລາດ ໂດຍໆ ມັນບໍ່ຖືກ ໄປແລ້ວມັນບໍ່ຢູ່ບໍ່ນອນນຳລູກເມຍນັ້ນ ກໍເວົ້າແມ່ນບໍ່ນີ້? ໂດຍໆ ອັນນີ້ພັດບໍ່ໄດ້ເວົ້າຫຍັງ ແລ່ນເມືອມິດຈັດ ໄປນຳເອົາຄ່າດອງສົ່ງເຮົາ ບໍ່ໃຫ້ຮອດພໍ່ເວົ້າຫັ້ນເດ ເວົ້າຫຼາຍບັດລະອາຍບາດນີ້ ຜູ້ລາງຄົນ ອັນນັ້ນແຫຼະເວົ້າຈົນວ່າມັນຜິດກັນ ອັນກັບອັນຜູ້ເວົ້ານັ້ນ ໂດຍ ແມ່ນບໍ່ເຮັດເຂົາບໍ່? ຄັນວ່າເຮົາບໍ່ເຮັດ ເອົາເມຍໂຕມາ ຄັນຜູ້ອື່ນແລ້ວຍັງວ່າມັນຊິຕົວະ ເອົາເມຍໂຕເອງນະ ເພາະວ່າເຮົາຢາກຊີ້ເມຍໝູ່ ມັນບໍ່ແມ່ນ ເຮົາຈະວ່າ ປັ້ນຢາກໃສ່ກະໂຕະປາກອັນຜູ້ມັນເວົ້ານັ້ນນະ ໂດຍ ບໍ່ຢາກໃສ່ບ່ອນອື່ນນະ ໃສ່ກະໂຕະປາກມັນເວົ້ານັ້ນ ເວົ້າບໍ່ມີຄຸນສົມບັດຫຍັງ ຄັນຢາກຮູ້ແຈ້ງເຫັນຈິງ ເອົາຕົວຈິງມາໂລດແມ່ນລະວະ ໂດຍໆ ເອົາ ນີ້ ຄັນເອົາຜູ້ອື່ນເພິ່ນກໍຢ້ານເຂົາບໍ່ໄຫວເດ້ ຫຼືວ່າຜູ້ສາວກໍເອົາມາໂລດນີ້ ເອົາລອງເບິ່ງດູ ລອງກັບລາວນີ້ ແມ່ນອີ່ຫຼີບໍ່ເຂົາວ່າ ອັນນີ້ເວົ້າຊື່ໆ ເວົ້າແຕ່ປາກ ຈັ່ງວ່າຢາກແນ່ໃສ່ກະໂຕະ ໃສ່ກະໂຕະນີ້ມັນເລືອດຍາວອອກ ມີແຮງໂລດໃຈເຮົານີ້ນະ ໂດຍໆ ກັບຜູ້ມັນເວົ້າຫັ້ນໃດ ໂດຍໆ ບໍ່ ມັນບໍ່ແມ່ນຄວາຍເດ້ ອີຕາກອນນີ້ ມັນຈັກເມຍລະ ຜ່ານມານະ ຜູ້ໄດ້ແປດລູກກໍມີ ຄະແນນຊ່ຳອີຕາກອນນີ້ກວ່າ ອັນຜູ້ເວົ້ານັ້ນ ຢາກເລຍຫຼ່ຽມກັບລາວຫຼາຍ ໂດຍໆ ຄັນຄົນເລຍຫຼ່ຽມມັນບໍ່ເປັນແນວນີ້ ເຮົາບໍ່ແມ່ນເຮົາຊິຂີ້ຄຸຍດອກ ຜູ້ລາງຄົນ ໂອ້ຍ ຂີ້ຄຸຍຈັ່ງຊັ້ນຊິຢ່າ ໂດຍ ໆ ຄັນເວົ້າເຖິງຂັ້ນນັ້ນແລ້ວ ມາລອງມາຜ່ານເບິ່ງຊະກ່ອນ ມັນດີແທ້ບໍ່ຫຼືບໍ່ ຂອງອັນນີ້ນັ້ນ ມັນໃຊ້ດ້ວຍວິຊາບໍ່ ຫຼືວ່າແມ່ນຂອງມັນແທ້ ກໍມາລອງເບິ່ງ ອັນນີ້ຢາກເວົ້າແຜ່ເຜີຍຕາມອາກາດນີ້ ຢ່າເດ້ ເຮົາຮູ້ຈັກລະວັງໄດ໋ ໂດຍໆ ຜ້າພັນຫົວກໍເປັນທັງມວນໄດ໋ ເຫັນວ່າຢູ່ກັນນີ້ກໍມີຢູ່ແລ້ວ ຜ້າພັນຫົວຄົນນະ ໂດຍໆ ຂ້ອຍຮູ້ຈັກນັ້ນ ລະວັງໂລດໄດ໋ ຂ້ອຍຂັດຜ້າໄປໃສ່ ຂ້ອຍໂປ້ໃສ່ຫົວນັ້ນເຈັບໄດ໋ ຜ້າພັນຫົວນັ້ນ ບໍ່ຄືແນວອື່ນໃດ໋ ເຈັບແລະຕາຍເລີຍແລ້ວນະ ຜ້າ ອັນຊູເວົ້ານິນທາດູໝິ່ນກັນ ຄັນວ່າຢາກເປັນຕົວຈິງມາໂລດ ໂດຍໆ ນັ້ນ ທາງລົດກໍມີຢູ່ຮອດໜ້ານີ້ ບໍ່ມີເງິນຄ່າລົດຊິໃຫ້ນະ ນ້ຳມັນນັ້ນ ຄັນນ້ຳມັນເອົາມາໃຫ້ເປັນຕົວຈິງນະ ໂດຍ ອັນນີ້ຢາກເວົ້າກັບກັນຈັ່ງຊັ້ນຊີ້ ຈະເພາະວ່າອັນຄົນຕາຍນີ້ເຂົາໃຊ້ໄມ້ຂົ່ມເຫງ ເບື້ອງລະສອງ ຢ້ານມັນດອນອອກແຕ່ໂລງນະ ຄວາມເຫັນມັນມ້ຽນ ແມ່ນອີ່ຫຼີ ບໍ່ເວົ້າແນວໜຶ່ງ ຕ້ອງມີແນວໜຶ່ງເວົ້ານັ້ນນະ ເວົ້າກັນນັ້ນ ຈັ່ງຊັ້ນແລະຈັ່ງຊີ້ ໂອ້ຍ ທຳມະຊາດ ເວົ້າໄປໄປຊັ້ນ ຄືກັນກັບເອົາຂ້ອຍມາລຽນກັນ ຕູ້ກ້ອນ ຕູ້ອາເມລິກາ ຕູ້ພາຍ ໃຫ້ຜູ້ສາວມາເລືອກເອົາ ໂອ້ຍ ເຫັນວ່າຂ້ອຍເອົາຜ່ານໄປນີ້ ຂ້ອຍກໍບໍ່ແມ່ນໃຫ້ເຂົາມາເລືອກດອກ ອ້າຍນ້ອງເອີຍ ຂ້ອຍຊິເວົ້າໃຫ້ຟັງຄັກໆ ບໍ່ເຮັດແນວນັ້ນກໍໄດ້ດອກ ຢ້ານວ່າຂ້ອຍນີ້ບໍ່ເຫັນ ເຈົ້າຢາກຮູ້.